ພິທີໂຄສະນາປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ພ້ອມກັບສະຫຼຸບຂະບວນການແຂ່ງຂັນຍ້ອງຍໍຮັກສາ ແລະ ພັດທະນາປີ 2024 ແລະ ທິດທາງແຜນການປີ 2025 ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີຄະນະບໍລິຫານງານພັກກະຊວງການເງິນ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກຮາກຖານ, ຫົວໜ້າ ຮອງຫົວໜ້າກົມ, ສະມາຊິກພັກ ແລະ ພະນັກງານຫຼັກແຫຼ່ງຂອງກະຊວງການເງິນເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍ ສັນຕິພາບ ພົມວິຫານ ໄດ້ປາຖະກະຖາໃຫ້ເຫັນໄດ້ໃນຕະຫຼອດໄລຍະ 70 ປີແຫ່ງການຕໍ່ສູ້, ສ້າງຕັ້ງ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກ, ເຊິ່ງໄດ້ຜ່ານຜ່າຂະບວນການວິວັດແຫ່ງການກຳເນີດ, ການນຳພາຊີ້ນຳຂອງພັກ ແລະ ການເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ ເປັນອັນລະອິດລະອຽວ ແລະ ຫຍຸ້ງຍາກລຳບາກ, ເນື່ອງຈາກໄດ້ປະເຊີນກັບບັນຫາຕ່າງໆທີ່ເກີດຂຶ້ນຢ່າງຕໍ່ເນື່ອງມາ. ພັກໄດ້ແບກຮັບເອົາພາລະກິດອັນໜັກໜ່ວງດັ່ງກ່າວໃນແຕ່ລະໄລຍະ, ທັງຈາກບັນດາປັດໄຈພາຍນອກ ກໍຄືບັນຫາການເມືອງ, ການຂັດແຍ່ງທາງດ້ານເສດຖະກິດ, ບັນຫາສົງຄາມ ແລະ ອື່ນໆ. ສະນັ້ນ, ການປາຖະກະຖາໃນຄັ້ງນີ້ກໍເພື່ອເຊື່ອມຊຶມຮຽນຮູ້ກຳແໜ້ນພາລະກິດຂອງພັກ ແລະ ສືບຕໍ່ຍຸແຮງພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ພາປະເທດຊາດກ້າວໄປສູ່ຈຸດໝາຍທີ່ກຳນົດໄວ້, ເຊິ່ງຕ້ອງໄດ້ເພີ່ມທະວີຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ ດ້ວຍການສົ່ງເສີມຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ແນວຄິດປະທານໄກສອນ ພົມວິຫານ ເພື່ອກ້າວໄປສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ ແລະ ສະເໝີຕົ້ນສະເໝີປາຍ. ຈາກນັ້ນກໍຍັງໄດ້ມີການຜ່ານຂໍ້ຕົກລົງຂອງຄະນະປະຈຳພັກກະຊວງການເງິນ ສະບັບເລກທີ 050/ຄປຈກງ ລົງວັນທີ 13 ກຸມພາ 2025 ເຊິ່ງໄດ້ຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຈຳນວນ 44 ຮາກຖານພັກ, ມີ 12 ໜ່ວຍພັກຮາກຖານ ແລະ 32 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ທີ່ໄດ້ຕາມມາດຖານ ແລະ ເງື່ອນໄຂຄົບຖ້ວນ. ພ້ອມນັ້ນ, ສະຫາຍ ກົງຄຳ ສິດທິວໍລະດາ ກຳມະການພັກກະຊວງ, ເລຂາໜ່ວຍພັກຮາກຖານກົມຈັດຕັ້ງ ແລະ ພະນັກງານກະຊວງການເງິນ ຍັງໄດ້ຜ່ານບົດສະຫຼຸບຂະບວນການແຂ່ງຂັນຍ້ອງຍໍຮັກສາ ແລະ ພັດທະນາປີ 2024 ແລະ ທິດທາງແຜນການປີ 2025 ເຊິ່ງໃຫ້ເຫັນໄດ້ການຈັດຕັ້ງປະຕິບັດບັນດາເນື້ອໃນແຜນການຍ້ອງຍໍຮັກສາ ແລະ ພັດທະນາໃນໄລຍະຜ່ານມາ, ສະພາບການຈັດຕັ້ງປະຕິບັດຂະບວນການແຂ່ງຂັນຍ້ອງຍໍຮັກສາ ແລະ ພັດທະນາ ຕິດພັນກັບການຈັດຕັ້ງປະຕິບັດວຽກງານວິຊາສະເພາະຂອງກະຊວງການເງິນປີ 2024 ເຊິ່ງມີຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນການດຳເນີນງານຕົວຊີ້ວັດທີ່ກຳນົດຈຳນວນ 11 ໜ້າວຽກ, ການຕິດຕາມຊຸກຍູ້ ແລະ ການສະຫຼຸບຕີລາຄາ, ປະເມີນ ແລະ ຖອດຖອນບົດຮຽນ, ການປະເມີນຂະບວນການແຂ່ງຂັນ, ພ້ອມທັງຕີລາຄາດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງທິດທາງແຜນການໃນຕໍ່ໜ້າ. ນອກຈາກນັ້ນກໍຍັງໄດ້ມີການປະກອບຄຳຄິດຄຳເຫັນໃສ່ບົດດັ່ງກ່າວ ແລະ ບັນດາກົມ, ທຽບເທົ່າກົມ ແລະ ສາມລັດວິສາຫະກິດ ກໍໄດ້ພ້ອມກັນຈັບມືແຂ່ງຂັນຮັກສາ ແລະ ພັດທະນາປີ 2025 ພ້ອມທັງຮັບຟັງການໂອ້ລົມຂອງສະຫາຍເລຂາຄະນະບໍລິຫານງານພັກກະຊວງການເງິນ ເພື່ອເປັນທິດເຍືອງທາງໃນການປະຕິບັດວຽກງານໃນຕໍ່ໜ້ານຳອີກດ້ວຍ.